ເຮົາມາສືບຕໍ່ກັນສຳລັບການສ້າງໂພສເນາະ. ໃນທີ່ນີ້ອາຈານໄດ້ສ້າງໂພສໄວ້ສາມສີ່ໂພສແລ້ວເນາະ. ເຮົາເບິ່ງໃນສ່ວນຂອງແບັກເອັນ ນິວໂພສ ນິວໂພສໄປເດີ ນິວໂພສໄປຫຼາຍໆໂພສ ຢ່າງໜ້ອຍ 10 ໂພສ 20 ໂພສແຫຼະເນາະ. ເຮົາໂພສຫຼາຍໆເລື່ອງລົງໄປ. ຫຼັງຈາກເຮົາໂພສລົງໄປແລ້ວ ທີນີ້ເຮົາຈະມາສ້າງໜ້າ ໜ້າຄືເມນູຢູ່ນີ້ເນາະ ເປັນເມນູ ໃຫ້ເຮົາຄລິກ ຄລິກ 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 ຄລິກໄປ. ເຮົາຢາກໄປເມນູໃດ ເຮົາກໍຄລິກ ຄລິກ ຄລິກໄປເນາະ. ຕອນນັ້ນເຮົາສ້າງໂພສເນາະ ໂພສແມ່ນຄືໂຕນີ້ ແມ່ນໂຕນີ້ ໂພສລົງໄປ. ບາດນີ້ເຮົາຈະມາເພຈ ເພຈຄືໜ້າ ໜ້າທີ່ເຮົາຈະສ້າງເນາະ. ເຮົາສ້າງເລີຍເນາະ ໜຶ່ງ ເຮົາກົດໃສ່ເພຈ ແລ້ວມາທີ່ນິວເພຈ ເພຈທຳອິດ ເຮົາຂຽນຄຳວ່າ ຂ່າວສັງຄົມ ເຮັດກ່ຽວກັບຂ່າວສັງຄົມ ເຮົາໃສ່ຄຳວ່າ ຂ່າວສັງຄົມ. ການສ້າງໂພສກັບເພຈແບບດຽວກັນເນາະ ແຕ່ໂຕນີ້ເຮົາຈະ ເພຈນີ້ຈະເປັນໜ້ານິ່ງໆເນາະ ໜ້າບໍ່ມີການເຄື່ອນໄຫວ ໂພສຈະມີການເຄື່ອນໄຫວຕະຫຼອດ. ເຮົາສາມາດແອັດຮູບໄດ້. ຈະແອັດ ລອງແອັດມາຈັກອັນໜຶ່ງເບິ່ງ ໃຫ້ຮູບລະອຽດດີໆກ່ອນນາ ມີບໍ່? ຂ່າວສັງຄົມ ເອົາໂຕນີ້ຊະລົງໄປ. ອັບໂຫຼດແລ້ວມັນຈະມາຢູ່ພີ້ເນາະ ກົດເລືອກເລີຍ ກົດເລືອກແອັດ. ເຮົາຍັງບໍ່ທັນມີເນື້ອຫາຫຍັງເລີຍເນາະ ດຽວເຮົາກັອບປີ້ຂ່າວມາໃສ່ກ່ອນ. ໄດ້ມີຂ່າວຫຍັງກໍແຈ້ງລົງໄປ ກົດໃສ່ລົງໄປ. ເຮົາຈະເຮັດໜ້າໂຕນີ້ສຳລັບໜ້າເນາະ. ມີແຈ້ງການແຈ້ງຫຍັງກໍສາມາດເອົາໄປໄດ້ຄືກັນ. ສາມາດເອົາລົງໄດ້. ແລ້ວຕໍ່ໄປເນາະ ໃຫ້ເຮົາກັອບປີ້ຕົວໜັງສືມາໃສ່ ເຮົາອາດຈະກັອບປີ້ມາຈາກຂ່າວທາງອື່ນເນາະ ຫຼືວ່າ ກັອບປີ້ບໍ່ໄດ້ຫວາ? ມາກັອບປີ້ ເປີດເອົາໃນບລັອກຂອງເຮົາກໍໄດ້ ໃນບລັອກ ຕົວເກົ່ານີ້ແຫຼະ ກັອບປີ້ໄປໃສ່ເນາະ ກັອບປີ້ຂໍ້ຄວາມໄປໃສ່ ພໍໃຫ້ມັນຮູ້ວ່າໜ້າເປັນໜ້າ ກົດພັບລິດ ຂ່າວສັງຄົມ ສ້າງອີກເນາະ ເພຈ ສ້າງເພຈອີກ ຂ່າວການເມືອງຕົວນີ້ ຜູ້ໃດຢາກໃສ່ໜ້າຫຍັງກໍໃສ່ເອົາເລີຍເນາະ ແລ້ວແຕ່ຄວາມຖະໜັດຂອງເຈົ້າຂອງເອງ. ຕົວນີ້ເຮົາຈະໃສ່ຮູບດ້ານລຸ່ມ ກົດອິນເສີດຮູບ. ອິນເສີດຮູບລົງໄປດ້ານລຸ່ມ ກົດພັບລິດ. ເຮົາມີສອງເມນູລະ ສອງເພຈລະ ຈະອີກເພຈໜຶ່ງເນາະ ໜ້າເວັບໄຊເພຈໜຶ່ງ ຫຼືວ່າບລັອກໜຶ່ງ ບໍ່ເກີນຫ້າ ຫຼື ຫົກເພຈກໍໂອເຄແລ້ວເນາະ. ການເມືອງ ສັງຄົມ ຂ່າວ ກິລາ ຕົວນີ້ ຂ່າວ ກິລາ. ສະປອດ. ຮູບຂ່າວກິລາ ກັອບປີ້ໄປ ອິນເຕີເນັດກໍຢາກຊ້າໜ້ອຍໜຶ່ງ. ເຂົ້າກິລາ ເອົາຮູບນີ້ລົງໄປ ຮູບກ່ຽວກັບກິລາ ກັອບປີ້ໄປເລີຍ ບັນທຶກໄວ້ໃນຄອມພິວເຕີເຮົາ ຄລິກຂວາ ເຊບ ເຊບແອດ ເອົາໄວ້ໃນຮູບພາບ ຮູບພາບຕົວນີ້ກໍໄດ້ ພິກເຈີ ເຊບ ຈາກນັ້ນມາທີ່ອິນເສີດຮູບພາບ ອັບໂຫຼດຂຶ້ນໄປອີກເນາະ ພາບທີ່ເຮົາເຊບມາເມື່ອກີ້ ຢູ່ຮູບພາບ ພິກເຈີ ໄປໃສລະ ຕົວນີ້ເນາະ ແອດລົງໄປ. ເຮົາຈະໄດ້ຮູບມາ ເຮົາກໍກົດຊີເລັກລົງໄປ ເຂົ້າກິລາເນາະ ຕົວນີ້ເຮົາຈະລຶບຖິ້ມ ຣີມູຟອອກ ປະຕົວນີ້ໄວ້ ເອົາເປັນແລງ ແລງເນາະ ແລງຕົວນີ້ຊະ. ເຮົາກໍມາຫາເອົາຂໍ້ຄວາມໃນເວັບໄຊກໍໄດ້ໄປໃສ່. ຈາກນັ້ນໃຫ້ເຮົາສ້າງຫຼາຍໆໜ້າຕາມເຮົາມັກ ຕາມເຮົາຕ້ອງການເນາະ. ເຮົາສ້າງເດີ ສ້າງເປັນໜ້າເປັນໜ້າໄປ. ຕອນນີ້ເຮົາຈະພາສ້າງ ເພາະເປັນແນວທາງໃນການສ້າງເພຈ ສ້າງໜ້າ. ຈັກໜ່ອຍວິດີໂອມັນຍາວແລ້ວ ມັນຈະຂີ້ຄ້ານເບິ່ງ ເຮົາຈະເອົາຕົວຢ່າງໄປຊະເນາະ. ໂອເຄ ພັບລິດເລີຍ. ຕອນນີ້ເຮົາມີແລ້ວສາມໜ້າ. ຫຼັງຈາກເຮົາມີສາມໜ້າແລ້ວ ແຕ່ວ່າມັນບໍ່ ເມນູມັນຍັງບໍ່ທັນມາໂຊຢູ່ນີ້ເນາະ ເມນູມັນຍັງບໍ່ທັນມາໂຊ. ເຮົາກໍຈະໄດ້ສ້າງເອົາເມນູມາໂຊ ແລ້ວຄລິກໄດ້ເນາະ ໂດຍການໄປທີ່ເລເອົານະ ມັນຈະມີສ່ວນນາບບາ ເຮົາເວົ້າໄປແລ້ວ ຍັງເຮດເດີເຮົາບໍ່ທັນເວົ້າ ເຮົາຈະເວົ້າເມນູເນາະ. ສ່ວນຂອງຄອສ ຄໍລັມ ຕົວນີ້ ໃຫ້ເຮົາແອັດວິດເຈັດ ແມ່ນ ແອັດແກັດເຈັດ. ເຮົາເລື່ອນໄປຫາຄຳວ່າເພຈ ມັນຈະມີຄຳວ່າເພຈຢູ່ນີ້ ເຮົາກົດເຄື່ອງໝາຍບວກຕົວນີ້ ມັນຈະຂຶ້ນມາໂຕເຮົາຂຽນໃສ່ເມື່ອກີ້ນີ້. ຕົວນີ້ໜ້າໂຮມນີ້ແມ່ນເປັນໜ້າມາດຕະຖານ ໜ້າພື້ນຖານ. ເຮົາປ່ຽນເປັນໜ້າທຳອິດກໍໄດ້ເນາະ ພາສາລາວກໍໄດ້ເນາະ. ທຳອິດ ກົດໃສ່ແລ້ວກໍກົດ ໜ້າທຳອິດຈະເປັນບລັອກເນາະ. ສ່ວນຂອງໂພສລົງມາມັນຈະຢູ່ໜ້າທຳອິດເລີຍ ໜ້າທຳອິດ. ແລ້ວເຮົາກໍເອົາຂ່າວ ຂ່າວກິລາ ຂ່າວການເມືອງ ຂ່າວສັງຄົມ ໂອເຄເນາະ. ແລ້ວເຮົາກໍສາມາດເຊບໄດ້ເລີຍເນາະ ກົດເຊບນີ້. ຖ້າເຮົາມີເພຈຫຼາຍໆເພຈ ມັນກໍຈະໃຫ້ເລືອກລົງມາຫຼາຍໆອັນ. ກົດເຊບ ເຊບແລ້ວກົດເຊບດັອກິວເມັນຕົວນີ້ອີກ. ແລ້ວເຮົາເບິ່ງຕົວນີ້ ໃຫ້ເຮົາຣີເຟຣຊເບິ່ງເດີ ເຮົາຣີເຟຣຊເບິ່ງວ່າເມນູທີ່ເຮົາສ້າງເມື່ອກີ້ນີ້ມັນຈະມາບໍ່. ກົດຣີເຟຣຊ ເຮົາຈະເຫັນຄຳວ່າເມນູມາ ເຫັນບໍ່? ເມນູທຳອິດ ທຳອິດແມ່ນໂພສເຮົາລົງມາຢູ່ນີ້. ຂ່າວກິລາ ຂ່າວກິລາ ຕົວເຮົາເຮັດເມື່ອກີ້ນີ້ ຂ່າວການເມືອງ ຂ່າວສັງຄົມ. ອັນນີ້ແມ່ນການສ້າງເມນູເນາະ. ສຳລັບຜູ້ໃດທີ່ຍັງບໍ່ທັນເຂົ້າໃຈ ກໍສາມາດເບິ່ງວິດີໂອຄືນຕື່ມອີກເທື່ອໜຶ່ງ ແລ້ວກໍໃຫ້ນັກສຶກສາເຮັດເມນູມາສົ່ງອາຈານ ຢ່າງໜ້ອຍຫ້າເມນູ ຫົກເມນູເນາະ. ສຳລັບວິດີໂອນີ້ ອາທິດນີ້ກໍໃຫ້ເຮັດຕາມ ແລ້ວສົ່ງງານແຕ່ລະອາທິດເນາະ. ກະຂໍຂອບໃຈສຳລັບການເບິ່ງວິດີໂອຕົວນີ້ ພໍດີ 9 ນາທີເນາະ. ໂອເຄ.